ສະບາຍດີເນາະ ມື້ນີ້ທາງຊ່ອງ BSL ກິນທ່ຽວໃນບ້ານເຮົາເນາະ ຈະພາໄປເລາະທ່ຽວສະຖານທີ່ທ່ອງທ່ຽວເມືອງເຟືອງເນາະ ອາດຈະເປັນຈັ່ງໃດນັ້ນເນາະ ກຽມໄປຊົມ ໄປຮັບຊົມກັນເລີຍ. ໂຕນີ້ຈະເປັນອຸໂມງເນາະ ອຸໂມງຂອງທາງດ່ວນ ຄວາມຍາວກໍປະມານ 800 ປາຍແມັດເນາະ. ອອກເດີນທາງຈາກນະຄອນຫຼວງເຂົ້າສູ່ສະຖານທີ່ທ່ອງທ່ຽວເມືອງເຟືອງເນາະ. ຕອນນີ້ກໍມາຮອດຈຸດຊົມວິວຂອງອ່າງນ້ຳຕົງເນາະ ຈະເປັນວິວທີ່ງົດງາມ. ນັດ ເອີຍ ນັດ ຈະມີຄົວ ແລ້ວກະຕູບເນາະ ໃຫ້ໄປນັ່ງພັກຜ່ອນ ກິນອາຫານ ຊົມວິວແບບຊິວໆເນາະ ວິວທຳມະຊາດກໍໂຄດງາມເລີຍ. ຫຼັງຈາກຊົມວິວອ່າງນ້ຳຕົງລຽບຮ້ອຍແລ້ວ ກໍຊິເດີນທາງຕໍ່ໄປທີ່ອັນຕູບເຮືອນແພເນາະ ເຮືອນແພແຄມນ້ຳ. ໂຕນີ້ກໍຈະເປັນທາງລົງມາຫາບ່ອນຂ້າມບັກເນາະ. ລົດເຮົາກໍຂຶ້ນບັກກຽມໄປຝັ່ງອີກຝັ່ງ. ອັນນີ້ກໍຈະເປັນສະຖານທີ່ອີກບ່ອນໜຶ່ງເນາະ ທີ່ເປັນຕູບເຮືອນແພເນາະ ແຕ່ວ່າບ່ອນທີ່ເຮົາຈະໄປພັກເຊົາຈະກາຍໂຕນີ້ໄປເນາະ. ໂຕນີ້ກໍທຳມະຊາດວິວງົດງາມ. ບ່ອນທີ່ເຮົາເຫັນກໍຈະເປັນບ່ອນທີ່ເຮົາຈະໄປບ່ອນອັນເຮືອນແພ. ຕອນນີ້ເຮົາກໍກຽມຂົນເຄື່ອງໄປຫາຕູບເຮືອນແພເລີຍ. ມາຮອດສະຖານທີ່ລຽບຮ້ອຍເນາະ ແລ້ວກໍຈະເປັນທາງລົງໄປຫາເຮືອນແພ ກຽມເລືອກສະຖານທີ່ພັກຜ່ອນເນາະ. ເບິ່ງທີ່ພັກຂອງເຮົາ ຫ້ອງນອນກໍຈະໄດ້ປະມານຄູ່ໜຶ່ງ ຫຼື ສອງຄົນເນາະ. ຈະມີວິວຕາເວັນຕົກດິນ ແລະ ຕອນນີ້ກໍເຂົ້າສູ່ບັນຍາກາດຍາມຄ່ຳ ກຽມອາຫານກິນແລງເນາະ ຊົມວິວໜ້ອຍໜຶ່ງເນາະ. ກຽມອາຫານຕອນແລງເນາະ ຕອນຄ່ຳ. ແລະ ນີ້ກໍຈະເປັນເມນູອາຫານຂອງເຮົາເນາະ ຈະມີປີ້ງຮອດດອກ ແລ້ວກະລູກຊີ້ນເນາະ ເຂົ້າກັບບັນຍາກາດ ແລ້ວກະຈະມີປີ້ງຊີ້ນແດ່ເນາະ. ປີ້ງກຸ້ງນຳເນາະ ປີ້ງກຸ້ງຂະໜາດແຊບສຸດ. ແຈ້ງໝົດ ຂັ້ນຕອນການຊອຍຊີ້ນ ກຽມຊອຍຊີ້ນໃສ່ຈານໄປເສີບ. ແລະນີ້ກໍຄືເຊບຜູ້ໜຶ່ງເນາະ. ປາໝຶກລວກເນາະ ນີ້ເນາະ ປາໝຶກລວກຮ້ອນໆໃໝ່ໆ ກຳລັງມາຊອຍເປັນຕອນໜ້ອຍເນາະ ເຮັດພໍດີຄຳກິນ ຈິ້ມກັບແຈ່ວ. ໄດ້ເວລາຮັບປະທານອາຫານເນາະ ຈະມີບັນຍາກາດໃຫ້ເຫັນໜ້ອຍໜຶ່ງເນາະ. ຫຼັງຈາກກິນເຂົ້າຊຸມແຊວກັນແລ້ວ ແລ້ວພາກັນເຂົ້ານອນເນາະ ບັນຍາກາດຍາມຄ່ຳຄືນຈະງຽບໆ. ໄດ້ເວລາຕອນເຊົ້າຂອງມື້ໃໝ່ເນາະ ທຸກຄົນ ຈະໄປເບິ່ງບັນຍາກາດຍາມເຊົ້າກັນເລີຍເນາະ. ເປີດປະຕູອອກມາ ຈະເບິ່ງແຄມນ້ຳ ແມ່ນ້ຳກໍຈະມີອາຍໝອກເນາະ ແລ້ວກໍແນມເຫັນພູເຂົາ. ບັນຍາກາດໂຄດດີ ບັນຍາກາດກໍເຢັນໆ. ແລະຕອນເຊົ້າກໍຈະມີຄູບາມາຕັກບາດເນາະ ເຮົາກໍມີເວລາໃສ່ບາດເນາະ ຂີ່ເຮືອມາ. ມາຣີວິວບັນຍາກາດຍາມເຊົ້າເນາະ ບັນຍາກາດໂດຍລວມ. ບັນຍາກາດໂຄດດີເນາະ ງາມແທ້ງາມວ່າເນາະ. ແລະໂຕນີ້ກໍຈະເປັນຕູບເຮືອນແພທີ່ພັກບ່ອນນອນຂອງເຮົາເນາະ. ຍ່າງເລາະເບິ່ງໜ້ອຍໜຶ່ງ ແບບທຳມະຊາດ ທຳມະຊາດເນາະ. ບັນຍາກາດຍາມເຊົ້ານີ້ກະບອກເລີຍວ່າສຸດຍອດ ບັນຍາກາດຈະເຢັນໆ ແລ້ວກະດີ ເຢັນກຳລັງດີມື້ນີ້. ແລະນີ້ກໍເປັນອາຫານເຊົ້າເນາະ ກິນເຂົ້າເຊົ້າຢູ່ທີ່ແຄມນ້ຳ ເຂົ້າກັບບັນຍາກາດ. ແລະມາຮອດຕອນນີ້ ສຳລັບຄລິບກໍຈະຈົບພຽງເທົ່ານີ້ເນາະ ແລະຝາກຕິດຕາມຄລິບຕໍ່ໄປເນາະ ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃນເຮັດຄລິບຕໍ່ໄປເນາະ. ຂໍຂອບໃຈ.